ມາແຊປະສົບການອີກໜຶ່ງເລື່ອງພີ່ນ້ອງ ສຳລັບຄົນລ້ຽງໝູ. ນອກຈາກເຮົາຈະໄດ້ຂາຍໝູ ເຮົາຍັງມີຂີ້ໝູໄວ້ເປັນຝຸ່ນ ສຳລັບໃສ່ສວນຄົວເນາະ ປູກຜັກພືດຕ່າງໆ ໃສ່ແພ ໃສ່ແພ ແລ້ວທາງລຸ່ມນີ້ຈະມີບ່ອນຕິດລົດ. ນີ້ແມ່ນຂ້າພະເຈົ້າໄດ້ຕັກໃສ່ບ່ວງຕິດລົດ ແລ້ວຂ້າພະເຈົ້າກໍໄດ້ຫວດດ້ວຍນ້ຳໝັກ ປະອີກປະມານເດືອນສອງເດືອນ ກໍຈະສາມາດເອົາໄປໃສ່ສວນຜັກ ສວນຄົວໄດ້. ການໝັກຂີ້ໝູແມ່ນ ເຖິງວ່າບໍ່ມີຄວາມຈຳເປັນ ແຕ່ກໍມີຂໍ້ດີຫຼາຍຢ່າງເນາະພີ່ນ້ອງເນາະ ເປັນຕົ້ນວ່າ ເຮົາໄດ້ໝັກໄດ້ອົມ ເຮັດໃຫ້ເມັດພືດ ຫຼືວ່າເມັດຫຍ້າທີ່ຢູ່ໃນຂີ້ໝູນັ້ນນະ ມັນຈະເນົ່າ ແລ້ວກໍມັນຈະຕາຍໄປໃນຕົວ ເພາະວ່າເຮົາໄດ້ໝັກ ມັນຈະອົມ ຈະມີຄວາມຮ້ອນຢູ່ໃນນັ້ນ. ຫຼັງຈາກມັນເນົ່າຕາຍ ເວລາເຮົາໄປໃສ່ສວນ ມັນຈະບໍ່ມີພືດອື່ນໆທີ່ຂຶ້ນມາແທນທີ່ກັບຜົນປູກຂອງເຮົາເນາະ. ອັນນີ້ແມ່ນຂໍ້ດີຂອງມັນ. ຫຼັງຈາກຂ້າພະເຈົ້າໄດ້ຖອນໃສ່ບ່ວງທາງລຸ່ມເນາະ ທາງເທິງກໍໃສ່ແພເພື່ອປົກປິດ ເພື່ອຮັກສາຄວາມຊຸ່ມຊື່ນ ເຮັດໃຫ້ມັນເນົ່າເປື່ອຍ ແລ້ວກໍກາຍເປັນຝຸ່ນທີ່ເໝາະສຳລັບການປູກເນາະ ການໃສ່ຝຸ່ນສຳລັບສວນຄົວ ປູກພືດຕ່າງໆ ດີເລີຍ ໃສ່ສວນຜັກງາມເລີຍ. ນີ້ຄືນ້ຳໝັກ ນ້ຳໝັກໝາກປີ ໝາກກ້ວຍ ແລ້ວກໍຕົ້ນກ້ວຍ ຂ້າພະເຈົ້າໄດ້ເຮັດໄວ້ແຕ່ປີກາຍ ມາປະສົມກັບນ້ຳ ຂ້າພະເຈົ້າຈະໃຊ້ຫວດເພີ່ມຈຸລິນຊີໃຫ້ກັບຂີ້ໝູໃຫ້ມັນເປື່ອຍໄວ. ຫຼັງຈາກປະສົມນ້ຳແລ້ວ ຂ້າພະເຈົ້າກໍຈະຫວດອອກ. ມື້ນີ້ບໍ່ມີມືກ້ອງເລີຍ ແຕ່ເລີມາກໍບໍ່ມີມືກ້ອງ ໃຊ້ມືຈັບຖ່າຍເອງ. ຫຼັງຈາກນັ້ນເຮົາກໍຈະຫໍ່ ຫໍ່ຫຸ້ມ ຮັກສາຄວາມຊຸ່ມຊື່ນ ເຮັດໃຫ້ຂີ້ໝູມັນຈະເປື່ອຍເນົ່າ ແລ້ວກາຍເປັນຝຸ່ນທີ່ເໝາະສົມທີ່ສຸດສຳລັບການປູກ. ຢູ່ງ່າຍກິນງ່າຍຄືເກົ່າພີ່ນ້ອງ. ຝາກກົດຕິດຕາມເດີ ຊ່ອງຢູທູບຢູ່ງ່າຍກິນງ່າຍ ລ້ຽງໝູ ນຳສະເໜີການລ້ຽງໝູເປັນອາຊີບເສີມ. ນີ້ໝູຢູ່ງ່າຍກິນງ່າຍພີ່ນ້ອງເນາະ ໃຫ້ເຂົ້າ ໃຫ້ນ້ຳ ໃຫ້ຫຳ ໃຫ້ໃບໄມ້ໃບພືດ. ລ້ຽງໝູໄປພ້ອມ ເກັບຂີ້ໝູໄປນຳ ເຮັດຝຸ່ນໃສ່ສວນ. ເຫດຜົນທີ່ເຮົາຕ້ອງໄດ້ຖອນ ຫຼືວ່າເກັບຂີ້ໝູ ເພາະວ່າຄອກຂອງເຮົາເປັນຄອກທີ່ບໍ່ແມ່ນຄອກຂັງເນາະ ຈະເປັນຮົ້ວລ້ອມໃຫ້ມັນອາໄສຢູ່ໃນຮົ້ວ ສະນັ້ນມັນຈະຂີ້ບໍ່ເປັນທີ່ເປັນທາງປານໃດ. ເຮົາຈະໄດ້ກວາດ ຫຼືວ່າສະສົມໄວ້ເປັນຈຸດ. ຕຸ້ຍດີ ງາມດີ ໝູ 2 ເດືອນປາຍ ປະມານ 4-5 ໂລ. າກກົດຕິດຕາມເດີພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ສະໜັບສະໜູນຄົນລ້ຽງໝູ ຢູ່ງ່າຍກິນງ່າຍ. ຢ່າລືມຄົນລາວ ຕິດຕາມຄົນລາວດ້ວຍກັນ. ຜູ້ໃດສົນໃຈຢາກໃຫ້ຢູ່ງ່າຍກິນງ່າຍ ກົດຕິດຕາມ ຄອມເມັນມາເລີຍເດີ. ຄອມເມັນພ້ອມຊື່ຊ່ອງສົ່ງມາເລີຍ. ຢູ່ງ່າຍກິນງ່າຍຈະໄປກົດຕິດຕາມໃຫ້ ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວ ແລະ ຝັ່ງໄທເນາະ.